ມື້ອື່ນວັນຫຍັງມື້ອື່ນນີ້? ມື້ອື່ນວັນ ວັນຫຍັງມື້ອື່ນ? ມື້ອື່ນວັນອາທິດ. ວັນອາທິດ ວັນທີ 1 ວັນທີ 1 ແມ່ນວັນເກີດຂອງທ້າວສີ. ມື້ອື່ນວັນ ກາບສະບາຍດີ ສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງ ສະບາຍດີກັນເບິດສູ່ຜູ້ສູ່ຄົນ. ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງຢູທູບບ່າວສີບ້ານນາອີກແລ້ວພີ່ນ້ອງເນາະ. ມື້ນີ້ຫາກັນມາແຕ່ບ້ານພີ່ນ້ອງເນາະ ມາແຕ່ບ້ານ ມາແຕ່ບ້ານໂຄກ ມານາເຊືອກ ມາບ້ານສາວຕາວັນພີ່ນ້ອງເອີຍ. ມື້ນີ້ເພາະວ່າທາງແມ່ເຖົ້າເພິ່ນເອີ້ນມາໄຖນາ ມາໄຖນາມາຢອດ ເພິ່ນວ່າມື້ນີ້ມາໄຖນາມາຢອດ ແຕ່ຢອດໄດ້ໜຶ່ງໄຮ່ແລ້ວພີ່ນ້ອງເນາະ. ມື້ນີ້ຢອດໄດ້ໄຮ່ໜຶ່ງ ມື້ນີ້ວັນທີ 31 ພີ່ນ້ອງເອີຍ. ມື້ນີ້ມາຢອດເຮັດນາຢອດພີ່ນ້ອງເນາະ. ນີ້ໄຮ່ໃຫຍ່ໆນີ້ແຫຼະພີ່ນ້ອງເນາະ ໄຮ່ໂຕໃຫຍ່ໆນີ້ ເຮັດນາຢອດພີ່ນ້ອງເອີຍ. ບໍ່ຮູ້ວ່າຊິໄດ້ຫຼາຍບໍ່ໄດ້ເນາະ ເພາະວ່າເຮົາມັນບໍ່ມີຜູ້ອັນນັ້ນນະພີ່ນ້ອງເນາະ ບໍ່ມີຜູ້ໄຖຫັ້ນນະ ທາງນາແມ່ເຖົ້າ ເພາະວ່າບ່າວສີກະເມືອເຮັດວຽກຢູ່ທາງບ້ານ ທາງບ້ານບ່າວສີເຮັດນາກະ ທາງພຸ້ນເຮັດສອງທົ່ງພີ່ນ້ອງເນາະ. ປີນີ້ເຮັດສອງທົ່ງ ເຮັດສອງທົ່ງ ທາງພີ້ນຳ ທາງພີ້ນີ້ເຮັດນາຫວ່ານ ທາງພີ້ເຮັດນາຫວ່ານ ເຮັດນາຢອດ. ນີ້ໄຮ່ນີ້ໄຮ່ໃຫຍ່ເດ້ພີ່ນ້ອງເນາະ. ມື້ນີ້ໄຮ່ໂຕນີ້ ໄຮ່ໂຕບ່າວສີໄຖມື້ນັ້ນ ນີ້ປັບກ້ອງຫຼັງໃຫ້ເບິ່ງພີ່ນ້ອງເນາະ. ໂອ້ຍ ໄຮ່ນີ້ໃຫຍ່ແຮງພີ່ນ້ອງເນາະ ໄຮ່ນີ້. ມື້ນີ້ທາງແມ່ເຖົ້າລາວວ່າໃຫ້ໄຖ ໄຖແລ້ວກະຢອດລາວວ່າ ໄຖແລ້ວກະຢອດ. ອັນນີ້ແມ່ເຖົ້າລາວວ່າຊິລຳເອົາຈຸນີ້ ໄຮ່ນ້ອຍ ໄຮ່ນ້ອຍຢູ່ເທິງນີ້ມີຢູ່ສີ່ຫ້າໄຮ່ພີ່ນ້ອງເອີຍ ໄຮ່ນ້ອຍຢູ່ເທິງນີ້. ກາຍມາແຕ່ບ້ານພີ່ນ້ອງເອີຍ ມື້ນີ້ຊື້ເຫັດປວກ ຊື້ເຫັດປວກ ອັນເຂົາເຈົ້າຂາຍ ພໍດີໄດ້ອັນສາມກອງພີ່ນ້ອງເນາະ ໄດ້ສາມກອງ ເຂົາເຈົ້າຂາຍກອງ 50 ພັນ ຫຼືວ່າກອງລະ 80 ບາດ ປະມານນີ້. ພໍດີເບິດໄປແສນປາຍພີ່ນ້ອງເອີຍ ແກງບາດໜຶ່ງ ເຫັດປວກ. ບໍ່ໄດ້ເອົາຂາຕັ້ງກ້ອງມາຊ້ຳພີ່ນ້ອງເອີຍ. ແລ້ວກະຊິພາເບິ່ງ ລົງເບິ່ງກ້ານຳພີ່ນ້ອງເນາະ ກ້າທີ່ບ່າວສີໄຖຫວ່ານມື້ນັ້ນພີ່ນ້ອງເອີຍເນາະ. ແລ້ວກະກັບນາຫວ່ານ ນາຫວ່ານທີ່ບ່າວສີອັນໄຖ ແລ້ວກະໃຫ້ແມ່ເຖົ້າຫວ່ານມື້ນັ້ນພີ່ນ້ອງເນາະ. ຊິພາພີ່ພານ້ອງລົງໄປ ລົງໄປເບິ່ງນຳກັນພີ່ນ້ອງເນາະ ພາລົງໄປເບິ່ງຕະກ້າ ແລ້ວກະກັບເຂົ້ານາຫວ່ານ ວ່າຊິງາມສ່ຳໃດພີ່ນ້ອງເອີຍ. ດຽວຖ້າອັນສາວຕາວັນມາກ່ອນ. ບາງຄົນກະທ້ວງພີ່ນ້ອງເນາະວ່າ ໂອ້ຍ ບ່າວສີຄາເອົາເມຍນີ້ຄືວ່າອ້ວນໆຂຶ້ນ ເພິ່ນວ່າ ຄືວ່າມີເນື້ອມີໜັງ ກະອ້ວນຂຶ້ນຢູ່ພີ່ນ້ອງເນາະ. ບັດພໍດີມາຕົກອັນຊ່ວງເຮັດນາ ຫຼືວ່າເຮັດໄຮ່ເຮັດນານີ້ກະເລີ່ມຈ່ອຍໂວກອີກພີ່ນ້ອງເອີຍ ເລີ່ມຈ່ອຍລົງອີກໜ້ອຍໜຶ່ງ ເພາະວ່າເຮົາເຮັດວຽກ ເຮົາເຮັດວຽກ ເຮົາໄຖນາຫັ້ນນະ ເຮົາເລີຍໂຫບລົງ ໂຫບລົງແດ່ໜ້ອຍໜຶ່ງພີ່ນ້ອງເນາະ. ແຕ່ກະບໍ່ເປັນຫຍັງ ບັດພໍແລ້ວໄຮ່ແລ້ວນາ ຈັ່ງຫາແນວບຳລຸງເພີ່ມນ້ຳໜັກອີກພີ່ນ້ອງເອີຍ. ເລີ່ມຈ່ອຍລົງອີກໜ້ອຍໜຶ່ງພີ່ນ້ອງເນາະ. ໄປ ນີ້ໜໍ່ໄມ້ແມ່ເຖົ້າກະ ໂອ້ ຖືວ່າອອກຫຼາຍຢູ່ເດ້ພີ່ນ້ອງເນາະ. ໜໍ່ໄມ້ ເຂົາເອີ້ນໜໍ່ໄມ້ບົງພີ່ນ້ອງເອີຍ ໜໍ່ໄມ້ບົງ ອອກຫຼາຍ ພໍໄດ້ແກງຢູ່ ໜໍ່ໄມ້ຍາມນີ້ມັນຍາມລະດູຝົນພີ່ນ້ອງເນາະ. ມັນເປັນຍາມລະດູຝົນແລ້ວມັນອອກ ອອກໄວ ອອກຫຼາຍ ພໍໄດ້ກິນຢູ່. ທາງພີ້ຍັງບໍ່ເຫັນອອກປານໃດ ກອງພີ້. ແຕ່ວ່າລົງອັນນັ້ນ ຫານັ້ນ ຫາຂີ້ລຸ່ມ ເບິ່ງແນ່ນອນນີ້ນະ ອອກຄັກອີ່ຫຼີ. ເຫັນແລ້ວ ຢູ່ນອກພີ້ເນາະ. ນອກບັກໃຫຍ່ໜຶ່ງ. ໄປ ສະບາຍດີ. ລົງໄປອັນນີ້ກ່ອນ. ມັນແຕກຢູ່ນອກ ຍັງບັກໃຫຍ່ໜຶ່ງ. ນີ້ໆ ເບິ່ງແນ່ ມັນໄປດູຢູ່. ລົງໄປເບິ່ງຕະກ້າກ່ອນໄປ ວ່າຊິຂຸດອີ່ຫຼໍ່ບໍ່ຂຸດເດນະ ມື້ອື່ນກໍໄປຂຸດ. ເປັນຫຍັງ? ຮະ? ລົງເບິ່ງຕະກ້າກໍພໍ. ນັ້ນລະກ້າເຮົາພຸ້ນເດ້. ແມ່ນ ລົງເບິ່ງເຂົ້າເດ້ ເຂົ້າອັນເຮົາຫວ່ານເດ້. ເຂົ້າເຮົາຫວ່ານໝົດນະ ມັນແຕກຢູ່. ນີ້ວ່າມັນອອກຢູ່. ມື້ອື່ນວັນຫຍັງມື້ອື່ນນີ້? ມື້ອື່ນວັນ ຮະ? ວັນ ວັນຫຍັງມື້ອື່ນ? ມື້ອື່ນວັນອາທິດ. ວັນອາທິດ ວັນທີ 1. ວັນທີ 1. ແມ່ນວັນເກີດຂອງທ້າວສີ. ມື້ອື່ນວັນທີ 1 ພີ່ນ້ອງເນາະ ເປັນວັນເກີດບ່າວສີ. ແຕ່ປີນີ້ໜ້າຊິບໍ່ໄດ້ຈັດວັນເກີດພີ່ນ້ອງ ມື້ນີ້ ປີນີ້ ເພາະວ່າປີກາຍນີ້ທາງແມ່ເພິ່ນຈັດໃຫ້ ປີນີ້ບໍ່ໄດ້ຈັດດອກປີນີ້. ວ່າຊິໄປເຮັດບຸນພີ່ນ້ອງ ມື້ອື່ນ ຟັງເບິ່ງກ່ອນ ທາງແມ່ເຖົ້າກະໃຫ້ໄຖນາ ໃຫ້ໄຖນາຢອດເຂົ້າ ແຕ່ໃນໃຈກໍຢາກໄປເຮັດ ຟັງເບິ່ງ ເຮັດບຸນ ເຮັດບຸນນຳວັນເກີດພີ່ນ້ອງເອີຍ ດົນໆເທື່ອ ປີລະເທື່ອ ເຮັດບຸນວັນເກີດ. ຟັງເບິ່ງ ຄັນວ່າໄຖນາແລ້ວກະຊິລົງ ຊິແລ່ນຂຶ້ນໄປວັດມະຫາໂຊກ ແລ້ວກໍໄປເຮັດບຸນພີ່ນ້ອງເອີຍ. ນີ້ ອັນນີ້ຢອດແລ້ວໂຕນີ້ ງາມນະ ຮອຍຢອດ. ເອີ ເຂົາເຈົ້າເຮັດຢອດແລ້ວກັບໄປກັບມາເນາະ. ຄືຍັງເຫັນຮອຍເຂົ້າຢູ່ນີ້. ເອົ້າ ກໍເຫັນຮອຍອັນລົດໄຖມັນແຫຼະ ບັດຄືບ້ານເຮົາຢອດເນາະ ມັນເປັນແບບພອດຍາວໄປເລີຍເນາະ ຄືຂ້ອຍຢອດເນາະ ທາງບ້ານຢອດນະ. ອັນນີ້ແຫຼະຮອຍລົດໄຖຊື່ ຍາມມັນ ບັດຝົນຕົກມັນກໍຍົບລົງ. ນີ້ ອັນນີ້ຕະກ້ານີ້ ໂຫເບິດພີ່ນ້ອງເອີຍ ຫວ່ານມື້ນັ້ນປຸບ ພໍດີຝົນທັງໃສ່ ໂຫມະຍຸມະຍິພີ່ນ້ອງເອີຍ ຫວ່ານແຫ້ງເດ້ ຫວ່ານແຫ້ງແລ້ວ ຝົນຕົກໃສ່ ຄິດວ່າຊິບໍ່ອອກພຸ້ນແຫຼະພີ່ນ້ອງເອີຍ ໂຕນີ້ ນີ້ ນ້ຳດິນຊາຍທາງເຂົານີ້ ໂຫເບິດວ່ານີ້ເນາະ ໂຫເບິດແຖວນີ້. ປົກກະຕິແຕ່ລະປີນະ ມັນຊິອອກແບບນີ້ໄດ໋ ມັນຊິອອກ ຊິຫວ່ານສີໄຮ່ນີ້ ແຕ່ປີໄຮ່ນີ້ບໍ່ໄດ້ຫວ່ານບັດນີ້. ມາຢຽບກ້າ ໄຮ່ນີ້ງາມຢູ່ ໄຮ່ນີ້ເນາະ ຢາກສະເໝີຢູ່ໄຮ່ນີ້. ໄຮ່ນີ້ຫວ່ານສອງສາມມື້ແລ້ວຝົນຈຶ່ງຕົກເດ້. ຈັກອີ່ຫຍັງ ອັນນີ້ກໍກອດເລ່ນກອດເລ່ນ ດີໃຈ ຜູ້ເຈົ້າມາຫາ ຜູ້ເຈົ້າມາຫາດີໃຈ ກອດແຂ້ງກອດຂາຢູ່ ຜູ້ເຈົ້າມາຫາ. ໄປລົງຫາເລາະເບິ່ງເຂົ້ານະ ບໍ່ ບໍ່ໃສ່ນະ. ມັນຢູ່ຫົວ ໄຮ່ນີ້ປົກກະຕິຫວ່ານກ້າງາມເດ້. ເອົາ ປີນີ້ລະຫວ່ານສາມຕາ ເພາະວ່ານາບໍ່ຫຼາຍເດ້ນະ ນີ້ ແຖວໆນີ້ນະ ເພິ່ນວ່າ ແມ່ເຖົ້າລາວວ່າຊິລຳເອົາ ພີ່ນ້ອງເອີຍ ແຖວນີ້ ນາ 6-7 ໄຮ່ 10 ໄຮ່ ໜຶ່ງ ສາມ ສີ່ ຫ້າ ຫົກ ເຈັດໄຮ່ເນາະ ລຸ່ມພຸ້ນ ເຈັດແປດໄຮ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໄຮ່ 10 ໄຮ່ບໍ່? ໂອ້ ທີ່ລ້ອມຂຶ້ນຄັນໝົດແລ້ວ ຝົນຕົກ. ມື້ອື່ນຍັງຂຸດເນາະ ມື້ອື່ນຍັງຂຸດກໍໄດ້ ຟັງເບິ່ງ ທາງມັງກອນມາແຕ່ຄັນໄດ້ໄປ ໄປຕະຫຼອດນີ້ ສອງຈິດສອງໃຈຢູ່ພີ່ນ້ອງເອີຍເນາະ ຢາກໄປ ຢາກໄປທຳບຸນແດ່ວ່າ ເນື່ອງໃນວັນເກີດວ່າ ຢາກໄປເຮັດບຸນ ແລ້ວກະບັດຄິດອີກໃຈໜຶ່ງກະ ວຽກ ວຽກນະ ຢ້ານໄປແລ້ວບັດ ໂອ້ຍວ່າ ວຽກຍັງໄຮ່ນາຕາກ້າ ບໍ່ຢູ່ເຮັດນະ ຢ້ານ ແມ່ເຖົ້າເພິ່ນເວົ້າ ຈັກແນວໃດ ດີໃຈອີ່ຫຍັງ ສອງຈິດສອງໃຈຢູ່ພີ່ນ້ອງເອີຍ. ນີ້ຊິພາມາເບິ່ງນາ ນາຫວ່ານພີ່ນ້ອງເນາະ. ມື້ນັ້ນຖ່າຍຄລິບໃຫ້ເບິ່ງເນາະ ຕອນມື້ໄຖມື້ນັ້ນເດ້ ມື້ໄຖມື້ນັ້ນນະ ໄຖຫວ່ານມື້ນັ້ນ ແຕ່ມື້ນີ້ນີ້ ບໍ່ເນາະ ວັດບໍ່ ວັດຕະລຸກນະເຂົາ. ຂ້ອຍວ່າຄືຊິຖີ່ຢູ່ ຂ້ອຍວ່າເນາະ. ຮະ? ຖີ່ ຂ້ອຍວ່າ ເນີ້ຍ ອໍ ມີແຕ່ຮອຍຕີນງົວເນາະ ຂ້ອຍວ່າຖີ່ເນາະ ຖີ່ໂພດນີ້ ມັນຈຸ່ມ ມັນຈຸ່ມເນາະ. ບໍ່ ມັນເຂົາກໍອີ່ແມ່ລາວຊິລົກແຊມເອົາເດ້ ບ່ອນມັນບໍ່ໄດ້ອອກກໍມີ ແຕ່ມັນກໍອອກເບິດຢູ່ ເພາະວ່າເຮົາຫວ່ານເດ້ ມັນຢາກອັນ ພວກເປັນຈຸມາຈຸມາຈິ ນີ້ບາງບ່ອນກໍມີ ບາງບ່ອນກໍບໍ່ມີ. ຜູ້ເຖົ້າຫວ່ານພີ່ນ້ອງເອີຍ ຜູ້ເຖົ້າຫວ່ານ. ບໍ່ເນົ່າ ຄືຊິບໍ່ຂຶ້ນລະເຂົາ. ຂຶ້ນຢູ່ ອັນນີ້ຂຶ້ນຊ້າ. ໂອ້ ຈະຂີ້ໃສ່. ບ່ອນອອກບໍ່ອອກເນາະ ແຕ່ກໍເຮົາກໍຊື້ຢາຂ້າຫຍ້າມາຄຸມ ອັນນີ້ກາບຫຍ້າຂຶ້ນໜ້ອຍໜຶ່ງ ຊື້ຢາຂ້າຫຍ້າມາສີດ. ຕີນຄວາຍບໍ່ ຫຼືແນວໃດໃຫຍ່ນີ້? ຕີນຄວາຍໂຕໃຫຍ່ນະ ໂຕນ້ອຍຮອຍຕີນງົວ. ແລ້ວກໍຊື້ຢາຂ້າຫຍ້າມາສີດພີ່ນ້ອງເນາະ. ບໍ່ໄດ້ກິນເຂົ້າ ບໍ່ຢາກເບິ່ງທ່ອງແຮກະແຕ້ວຢູ່ເນາະ ຜູ້ຊົມເອີຍ. ນີ້ແນມເຫັນຮອດກະດູກເພິ່ນຈ່ອຍລົງອັນນີ້. ປິດເທີມ. ເພາະວ່າມັນບໍ່ໄດ້ກິນເຂົ້າ. ແມ່ນລະຫວ່ານມື້ນັ້ນເດ້ ມື້ຕອນຄ່ຳ. ອັນນີ້ເຮົາ ອັນນີ້ຫວ່ານມື້ແລກ ອັນນີ້ຫວ່ານມື້ແລກ. ເພາະຢູ່ ພໍດີຫ່າງຢູ່. ວ່າບັດມັນຂຶ້ນມັນກໍຢາກຖີ່ຢູ່ ເບິ່ງໜ້າເຂົາເຈົ້າອັນນີ້. ພາກ ແມ່ນບໍ່? ແມ່ມື້ນັ້ນເຮົາລົດຢຽບໄປນີ້ແລ້ວ ລົດ ໃຜ? ໄຮ່ນີ້ນະ ໄຮ່ນີ້ ຢຽບລົງໄປຫັ້ນ. ເອີ ນ່ະເປັນທາງມັນເນາະ. ເຫັນບໍ່ຮອຍຕີນ? ເອີ ນີ້ນາເຂົາເຈົ້າ ພໍດີນາເຂົາເຈົ້ານີ້ ເຫັນບໍ່? ມັນບໍ່ໄດ້ຫ່າງເດ້ ມັນບໍ່ໄດ້ຖີ່. ປ້າ ນ້ຳມັນນະ ພໍດີນາເຂົາເຈົ້າ. ເພາະລາວຫາປາໃນນີ້ເດ້ ຍາມນັ້ນນະ. ເອົ້າ ດຽວນີ້ກໍຫາໄດ້. ຫາປູຫາປາ ຫາຫຍັງກິນໄດ້ເບິດແຖວນີ້. ມັນ ເຂົາເຈົ້າເອີ້ນຫ້ວຍບໍ່? ບໍ່ ເປັນນາເຂົາເຈົ້າ ນ້ຳມັນຫັກ. ເອີ ເຂົາເຮັດນາບໍ່ໄດ້ ແຕ່ນັ້ນນະເປັນໜອງນະ. ເປັນໜອງ ເປັນໜອງ ມັນ ຄັນຍາມແລ້ງນ້ຳນີ້ມັນລົງ ເຂົາກໍຊິດູດປານັ້ນກິນ. ເອີ ແຕ່ມັນມີເຈົ້າຂອງນານີ້ນະ. ນາຕົວມີນ້ຳນີ້ບໍ່? ອ້າວ ແລ້ວເຈົ້າຂອງເຂົາເຈົ້າບໍ່ວ່າບໍ່? ຊິວ່າຫຍັງ ເຂົາກໍບໍ່ໄດ້ເຮັດນາ ນ້ຳມັນຂຶ້ນຕະຫຼອດເລີຍນີ້. ສະຫຼຸບເວົ້າງ່າຍກໍເຂົາເຈົ້າຖິ້ມໄວ້ຊື່ເນາະ ນານີ້ເນາະ ບໍ່ໄດ້ເຮັດເດ້ ນ້ຳຂຶ້ນຍາມນີ້ ຝົນຕົກໄອ້ນ້ຳຂຶ້ນລົດຢູ່ແຖວນີ້. ຄືຍາມນ້ຳຖ້ວມນີ້ກະ ອັນນັ້ນມັນເປັນໜ້າດິນ ດິນໜຽວໆ ດິນດ່າງຫັ້ນນະ. ເອີ ມັນເຮັດກໍບໍ່ໄດ້ເຮັດບໍ່ໄດ້ດອກ ມັນແບບວ່າມັນຫຼົ່ມ ມັນມືດ. ເວົ້າງ່າຍ ມັນຄຸມຮອດພຸ້ນບໍ່? ລົງຫ້ວຍພຸ້ນໄດ້ບໍ່? ມັນແລ້ວແຕ່ ບາງບ່ອນນ້ຳກໍຢູ່ ບາງບ່ອນບໍ່ຢູ່ ລົງໄປຫັ້ນກໍຫ້ວຍລົງໄປຫັ້ນນະ. ເຮົາບໍ່ເຄີຍລົງໄປຮອດເນາະ. ບໍ່ເຄີຍ ເຄີຍລົງມານີ້ ນາສາວຕາວັນນີ້ ຄຸມແຕ່ນີ້ພີ່ນ້ອງເນາະ ຄຸມແຕ່ນີ້. ຮອດຫັ້ນນະແມ່ນຫ້ວຍເລີຍ. ແດນນີ້ຄຸມແຕ່ນີ້ ຄຸມແຕ່ຄັນນີ້ພີ່ນ້ອງເນາະ. ນີ້ກໍ ຫາປາຫາຫຍັງໄດ້ກິນເດ້. ຊ້ອນປາສະຫຼອງຮວກເນາະ. ປາແມງດາເດ້. ໂອ້ຍ ຂຶ້ນ ເຫັນໄງຢຽບເຂົ້າ. ປາແມງດານີ້ໄດ້ກິນ. ເອີ ທັງທີ່ຍັງບໍ່ຢາກອອກວັນເນາະ ພີ່ເນາະ. ອອກກໍອອກບໍ່ຫຼາຍ ຢ້ານລາວຫວ່ານມາເຍາະໄປນຳຊົງ ເພາະວ່າຜູ້ເຖົ້າ ລາວບໍ່ເຫັນຮຸ່ງປານໃດ. ນີ້ແຫຼະ ໄດ້ເດີນໜ້າພີ່ນ້ອງເນາະ ດຽວຊິຊູມໆໃຫ້ເບິ່ງ ນີ້ ແຕ່ພີ້ລະ ຮອດປູ້ ປູ້ ຖຽງພູ້ນ. ຖຽງພຸ້ນ. ເອີ ຖຽງຕົວນັ້ນເນາະ. ເອີ ຖຽງຕົວນັ້ນພູ້ນພີ່ນ້ອງນະ ຖຽງຕົວນັ້ນ. ອັນນີ້ກໍແມ່ນຖຽງນີ້ ຕົວນີ້ເປັນຖຽງຕະກ້ານີ້. ຕົວນີ້ຖຽງເຜົາຕະກ້າຕົວນີ້. ປ້າ ກວ້າງອີ່ຫຼີ ສຸດແສງຫູແສງຕາ. ງົວເຂົາເຈົ້າມານີ້ເນາະ ພາເນາະ. ເອີ ອັນນີ້ນາເຂົາເຈົ້າບໍ່ນີ້ກະ? ເຂົາເດ້ ເຂົາຫວ່ານກ້າຢູ່ເທິງເດ້ບໍ່? ເອີ ຊິປະມານນີ້ແຫຼະພີ່ນ້ອງເນາະ ຄລິບນີ້ພາລົງມາຫາ ຕະກ້າ ແລ້ວກໍພາມາເບິ່ງບ່ອນເຂົ້າຫວ່ານມື້ນັ້ນພີ່ນ້ອງເອີຍ ບ່ອນອອກບ່ອນບອດເນາະ ເພາະວ່າເຮົາຫວ່ານແຫ້ງ. ໂອ້ ຂີ້ໃສ່ ໃນຫາແຕກງອກຕົວນີ້ນະ. ຕົວນີ້ມັນຝົນນັ້ນເດ້ ນ້ຳກໍນ້ຳອັ່ງຢູ່ ນ້ຳແຊ່ມັນກໍຂຶ້ນຢູ່ເນາະ ມັນກໍບໍ່ໄດ້ເນົ່າເດ້ລະ. ເຂົ້າມາແຕ່ບ້ານເຈົ້າໄດ໋ນີ້. ເຂົ້າມາແຕ່ບ້ານໂຄກ ເຂົ້າລູກເຂີຍນີ້ ເຂົ້າເຈົ້າ. ເອົາ ຖ້າເບິ່ງເພື່ອນເນາະ ມື້ອື່ນວັນເກີດບ່າວສີ ວ່າຊິໄດ້ໄປທາງໃດ ວັນເກີດຊິໄດ້ໄຖນາບໍ່ ຫຼືວ່າຊິໄດ້ໄປເຮັດບຸນ. ອ່ະ ໂອເຄເດີພີ່ນ້ອງ ຈັ່ງໃດກໍພົບພໍ້ກັນຄລິບຕໍ່ໄປພີ່ນ້ອງເອີຍ ຢູ່ດີມີແຮງກັນສູ່ຜູ້ສູ່ຄົນພີ່ນ້ອງເນາະ. ສະບາຍດີເດີ ສະບາຍດີ.